ອນ ອອກຕົນຍາດໂຍມ. ໃນຂະນະນີ້ກໍພໍ່ແມ່ຄູບາອາຈານເມືອງພະລານໄຊ ແຂວງສະຫວັນນະເຂດ ເພິ່ນໄດ້ບູລະນະສ້າງສາສາລາຫໍແຈກຢູ່ດ້ານມົນເດີ ນີ້ເດີທ່ານຜູ້ຊົມ. ມາເບິ່ງນຳກັນນີ້ ພໍ່ແມ່ຄູບາອາຈານມາກໜ້າຫຼາຍຕານີ້ ແລ້ວກະຄະນະບໍລິຫານງານເມືອງພະລານໄຊ ແຂວງສະຫວັນນະເຂດ ເພິ່ນໄດ້ບູລະນະສ້ອມແປງໃໝ່. ອັນນີ້ກະເປັນໃບໜ້າໃບຕາແກ່ບ້ານເມືອງເດ້. ແຕ່ລະປີກໍຈະໄດ້ມາສ້າງນ້ຳກະທຳບຸນ ກໍຈະໄດ້ມາພຳນັກ ຫຼືວ່າມາພັກເຊົາຢູ່ໃນຫໍແຈກຫຼັງເກົ່ານີ້ ກໍຫຼາຍພາຫຼາຍປີແລ້ວແຫຼະ ຕັ້ງແຕ່ສະໄໝພໍ່ທ່ານໃຫຍ່ສາລີ ເພິ່ນໄດ້ນຳພາສ້າງ ແຕ່ມາປັດຈຸບັນນີ້ກັບພໍ່ແມ່ຄູບາອາຈານຊຸດໃໝ່ເນາະ ເພິ່ນກໍໄດ້ມາປົວແປງນີ້ ມາກໜ້າຫຼາຍຕາທ່ານຜູ້ຊົມ. ມາເບິ່ງນຳກັນເດີ. ອອກຕົນຍາດໂຍມຄົນໃດຢາກປະກອບສ່ວນກໍຕິດຕໍ່ຫາເພິ່ນໄດ້ນີ້ ພໍ່ແມ່ຄູບາອາຈານເມືອງພະລານໄຊ. ນີ້ບັນຍາກາດອ້ອມໆ ນີ້ ອັນນີ້ກໍຍາພໍ່ວີເນາະ ເພິ່ນກໍລົງມາຕິດຕາມວຽກງານ ນີ້ເບິ່ງໜ້າເບິ່ງຕາເພິ່ນ ເມື່ອໜ້າເມື່ອໃນກໍທັກທາຍເພິ່ນໄດ້. ສາທຸ ສາທຸ. ເອົາ ບັນຍາກາດອ້ອມໆ. ນີ້ບັນຍາກາດເດີທ່ານຜູ້ຊົມ ໄດ້ອານິສົງຫຼາຍໄດ໋ ມາປະກອບສ່ວນນຳເພິ່ນ ຢູ່ດ້ານມົນດ້ານຂັນພີ້ແຫຼະທ່ານຜູ້ຊົມ. ບັນຍາກາດອ້ອມໆໃນຍາມແລງໆ. ນີ້ກໍພ້ອມອອກຕົນຍາດໂຍມແຕ່ລະບ້ານແຕ່ລະເມືອງ ເພິ່ນໄດ້ມາປະກອບເຫື່ອແຮງ ເພື່ອສ້າງສາຫໍແຈກ. ຢູ່ດ້ານລຸ່ມກໍເປັນຮອຍພະບາດ. ທຸກປີອອກຕົນຍາດໂຍມມາກໍໄດ້ມາສັກກາລະບູຊາ. ຫຼັງເກົ່າກໍຊຸດໂຊມຫຼາຍ ກໍເລີຍມາປົວແປງໃໝ່. ບັນຍາກາດອ້ອມໆທ່ານຜູ້ຊົມ.